ຖ້າວ່າຄົນໃນເມືອງໄດ້ມາຫຼິ້ນແບບຊີ້ນີ້ ແປວ່າໄດ້ປົດປ່ອຍເນາະ ໄດ້ປົດປ່ອຍໄປອີກແບບ. ອັນນີ້ຊື່ຫຍັງ? ຊື່ເດືອງ. ຊື່ເດືອງ. ອາຍຸຈັກປີແລ້ວເຈົ້າ? ຜູ້ນີ້ເດ້ຊື່ຫຍັງ? ກະຕີ. ຊື່ກະຕີ. ຊື່ຕີ. ອ້າວ ຂອບໃຈ. ອ້າວ. ສະບາຍດີ ສະບາຍດີ. ມາແຕ່ຫາກິນບໍ່? ຊິໄປໃສນີ້? ມາພີ້ກ່ອນ ອ້າຍຖາມແດ່ ອ້າຍເບິ່ງແດ່ ອ້າຍເບິ່ງແດ່. ນ້ອງໆເພິ່ນມາແຕ່ຫາກິນພີ່ນ້ອງເນາະ. ໃຫ້ອ້າຍເບິ່ງດູ ອ້າຍເບິ່ງແດ່. ໂອ້ ເອົາອະດືມາພີ້ ມາພີ້ ຊິຢາຍຂະໜົມນີ້ ຈາກແກ້ວມາ. ນ້ອງໆເພິ່ນກໍຄື ຊຸມເຈົ້າຢູ່ບ້ານໃດ? ບ້ານນ້ຳໂທນ. ບ້ານນ້ຳໂທນນີ້. ພາກັນໄປຫາຫຍັງ? ໃສ ອ້າຍເບິ່ງດູ. ຫາຜັກ. ໂອ້ ຜັກ ພີ່ນ້ອງ ອັນນີ້ຄືຜັກ ຜັກຫຍັງວະ ບ້ານເຮົາ ມະໂນດລືມລະ. ເອົາໄປລວກກິນ ຈ້ຳກັບປາຄືກັນເລີຍ. ອັນນີ້ກໍຄືກັນ. ອັນນີ້ຄືໜ້າທີ່ຂອງຜູ້ຍິງໃນຊົນນະບົດ ເດັກນ້ອຍໆນີ້ເຂົາຈະຮຽນຮູ້ກ່ຽວກັບການຫາຢູ່ຫາກິນ ພີ່ນ້ອງ. ນີ້ແມ່ນໝົດເລີຍນີ້ ຜັກອັນດຽວກັນເລີຍ. ຈ່າແກ້ວມາ ຈ່າແກ້ວຂະໜົມເດ້ ຂະໜົມໃຫ້ນ້ອງໆກ່ອນ. ເປັນຂະໜົມທີ່ວ່າໝູ່ຄູ່ເອົາໃຫ້ແດ່ພີ່ນ້ອງ ແລ້ວກະສົມທົບຫຼາຍພາກສ່ວນເນາະ ພໍໄດ້ຢາຍນ້ອງໆເພິ່ນໃນເຂດຊົນນະບົດເຮົາ. ມະໂນດກໍບໍ່ໄດ້ຖືມາຫຼາຍພີ່ນ້ອງ ຄົນລະສອງສາມກ້ອນ. ເອົາລູກ ເອົາ ຂອບໃຈຊີ້ ເອົາ ຂອບໃຈນີ້. ໂອ້ຍ ເອົາ ບໍ່ໄດ້ເຂົ້າໂຮງຮຽນກັນບໍ່? ເຂົ້າຢູ່ ເຂົ້າຢູ່ ຫາກພັກແລ້ວເນາະ ແຕ່ມາຫາຢູ່ຫາກິນ. ຂອບໃຈເດີ. ໂດຍ ເອົາ ຈັບເອົາລູກ ມັນຊິ ຍັງຢາຍຫຼາຍໆຄົນພີ່ນ້ອງ ຫຼາຍໝູ່ບ້ານ. ໂດຍ ເອົາ ຈັກໜ້ອຍ ອ້າຍຖາມແດ່ ອັນນີ້ຊື່ຫຍັງ? ຊື່ເດືອງ. ຊື່ເດືອງ. ອາຍຸຈັກປີແລ້ວເຈົ້າ? ຈັກປີແລ້ວ? ບໍ່ຮູ້ ບໍ່ຈື່ເນາະ. ເຈົ້າເດ້ຊື່ຫຍັງ? ນຽວ. ຊື່ນຽວ. ອາຍຸຈັກປີແລ້ວ? ບໍ່ຮູ້ ບໍ່ຈື່. ຕານາງແມ່ນບໍ່? ບໍ່ຮູ້ ບໍ່ຕານາງເນາະ. ອັນນີ້ເດ້ຊື່ຫຍັງ? ແກ້ວວິໄລ. ແກ້ວວິໄລ. ຈັກປີແລ້ວເຈົ້າ? 11 ປີ. 11 ປີ. ເຈົ້າເດ້ຊື່ຫຍັງ? ໄອ. ໄອ. ຈັກປີແລ້ວ? ບໍ່ຈື່. ເຈົ້າເດ້ຊື່ຫຍັງ? ເບັນ. ຊື່ເບັນ. ເບັນ ເບັນ. ຈັກປີແລ້ວເຈົ້າ? ບໍ່ຈື່ອາຍຸພີ່ນ້ອງເນາະ. ເອົາ ນີ້ຄືນ້ອງໆເພິ່ນຢູ່ໃນເຂດບ້ານນ້ຳໂທນ ພາກັນມາຫາຢູ່ຫາກິນ ຫຼັງຈາກທີ່ວ່າພັກຮຽນແລ້ວເນາະ ພັກຮຽນແລ້ວກໍມາຫາຢູ່ຫາກິນແບບຊີ້ແຫຼະ. ອັນນີ້ຄືການຮຽນຮູ້ຂອງນ້ອງໆເຂົາ ຈາກພໍ່ຈາກແມ່ເນາະ ເພາະວ່າຈັກໜ້ອຍສ້າງຄອບຄົວໄປກໍເຂົານີ້ແຫຼະເປັນຄົນຫາຢູ່ຫາກິນເນາະ ແມ່ນບໍ່? ເອົາ ໄປ ໄປ ເຈົ້າຊິໄປໃສຕໍ່? ເມືອບໍ່? ເອົາ ເມືອໄດ້ ເມືອໄດ້ບາດນີ້. ຂອບໃຈເດີ. ໂດຍ ບາຍບາຍ. ນ້ອງໆເຂົາອາຍກ້ອງ. ທາງນີ້ແຫຼະ ທາງແມ່ນີ້ ທາງແມ່ກໍໄປຫາຢູ່ຫາກິນຄືກັນ. ອັນນີ້ມາແຕ່ຊິເລີ. ສະບາຍດີ ບ້ານຊວນ. ແຕ່ໄຮ່ ເປາະຈະແຫຼະ. ໂອ້ ທາງຫຍ້າໄມ້ວິກ. ໂອ້ ໄປທາງຫຍ້າໄມ້ວິກ. ຊິໄປໃສນີ້? ໂອ້ ຫົດຜັກ. ບັດ ບັດ ບັດຄືຜັກນີ້ພີ່ນ້ອງ. ອັນນີ້ເຫັນບໍ່ ຜູ້ຍິງເຂົາເຈົ້າຈະໃຊ້ອະດື ຂໍຈັບແດ່ເດີ. ອະດື ອັນນີ້ ອະດືນີ້ຄືອັນກະຕ່ານ້ອຍໆ ທີ່ວ່າມັດໃສ່ແອວເນາະ. ແລ້ວກໍເອົາໄປຫາຢູ່ຫາກິນ ໃສ່ເຄື່ອງໃສ່ເຂົ້າຕ່າງໆ ກໍຕົວນີ້. ອັນນີ້ລະກາຍບໍ່? ໂອ້ ກັບໝາກກະບົກ. ອັນນີ້ຄືໝາກກະບົກພີ່ນ້ອງ ລະກາຍ ເຫັນບໍ່? ຢູ່ທາງເຂດນີ້ນີ້ ສ່ວນຫຼາຍນີ້ເຂົາເຈົ້າເກັບໄດ້ຊ່ວງນີ້ນະ. ເກັບເອົາໄປຂາຍເນາະ. ຂາຍໃຫ້ໃຜ? ໃຫ້ຫວຽດ. ໃຫ້ຫວຽດ ໃຫ້ຫວຽດນາມ. ເປີຍເດີແລ້ວ ແລ້ວກໍເມືອເນາະ. ມາແຕ່ໄຮ່ແຕ່ສວນ ແລ້ວກໍມາແວ່ອາບນ້ຳພີ່ນ້ອງ. ນີ້ກໍຄືແຫຼ່ງນ້ຳທຳມະຊາດທີ່ຊາວບ້ານເຂົາເຈົ້າໃຊ້ເນາະ ຄືຫວ່າງອາບນ້ຳ ຫວ່າງເປີຍເດີເພິ່ນ ແລ້ວກໍເມືອເຮືອນ. ຈະຊວນ. ອັນນີ້ກໍແມ່ນໝົດເລີຍ. ອັນນີ້ກໍລະກາຍຄືກັນ ນີ້ກໍແບກລົງມາ ຄືກັນນະ ຄືກັນເລີຍ. ຢາຍຂະໜົມເພິ່ນກ່ອນພີ່ນ້ອງ ຂະໜົມອອກຂະໜົມອົມນີ້ແຫຼະ ມີບໍ່ຫຼາຍ ຍັງຊິຢາຍຫຼາຍໆບ້ານ. ໂດຍ ຂອບໃຈ ຂອບໃຈ. ໂດຍ ໂດຍ ຈ່າແກ້ວ. ຈ່າແກ້ວ. ເຮົາເວົ້າຖືກບໍ່? ເອີ. ເອົ້າ ຈ່າແກ້ວ. ໂດຍ ຫຼາຍທາງນັ້ນເດ້ເຮົາ. ອັນນັ້ນຫົດຜັກຢູ່ ຝາກໃຫ້ລາວແດ່ເດີ. ເອົາໃຫ້ລາວແດ່. ສອງສາມກ້ອນພີ່ນ້ອງເອີຍ ພໍໄດ້ກິນນຳກັນ. ຂອບໃຈ ຂອບໃຈ. ໂດຍ ໂດຍ ໂດຍ. ເດີນທາງກັນຕໍ່ພີ່ນ້ອງ. ໝູ່ບ້ານເຂົາເຈົ້ານີ້ ໂອ້ ຄັກຂະໜາດນະ ຍັງວ່າ ໂອ້ ມາສຸດນີ້ເຂົາເຈົ້າເຮັດຮົ້ວແລ້ວພີ່ນ້ອງເອີຍ ເຂົາເຮັດນານຜັກແລ້ວເນາະ ຕາມແມ່ນ້ຳ. ຕອນເຮົາມາຊ່ວງນີ້ນີ້ ແມ່ນເຂົາເຈົ້າເຮັດຮົ້ວສວນຜັກນີ້ແຫຼະພີ່ນ້ອງເອີຍ ເຕັມໝົດເລີຍເນາະ. ແມ່ນ້ຳນີ້ຄືແມ່ນ້ຳນ້ຳໂທນພີ່ນ້ອງເນາະ ທີ່ວ່າໄຫຼມາແຕ່ພຸ້ນແຫຼະ ໄຫຼມາແຕ່ຈຸດຊຸມພະບັງ ເປັນແມ່ນ້ຳສາຍຫຼັກຂອງຊາວບ້ານເຂົາເຈົ້າ ທີ່ເຂົາເຈົ້າໃຊ້ອາບໃຊ້ກິນ ໃຊ້ຫາຢູ່ຫາກິນຕ່າງໆ ພີ່ນ້ອງ. ແມ່ນ້ຳນີ້ເນາະ ເປັນໝູ່ບ້ານທີ່ວ່າມີມົນສະເໜ່ ເພາະວ່າໝູ່ບ້ານເຂົາເຈົ້ານີ້ມີແມ່ນ້ຳໄຫຼຜ່ານກາງໝູ່ບ້ານ ຄັກໄປອີກແບບພີ່ນ້ອງ. ຖ້າວ່າເຮົາມາໃນຈຸດນີ້ນີ້ເນາະ ບັນຍາກາດນີ້ດີຂະໜາດເລີຍ ບໍ່ຄືກັບບ້ານເຮົາໃດ ຕ່າງກັນເລີຍພີ່ນ້ອງເອີຍເນາະ. ຖ້າວ່າຄົນໃນເມືອງໄດ້ມາຫຼິ້ນແບບຊີ້ນີ້ ແປວ່າໄດ້ປົດປ່ອຍເນາະ ໄດ້ປົດປ່ອຍໄປອີກແບບ. ໂອ້ ນ້ອງໆນະ ເຂົາລ້າງຜັກພີ່ນ້ອງ ຜັກເຂົາເຈົ້າໄປຫາມາ ແລ້ວເຂົາກໍມາລ້າງຢູ່ນ້ຳນີ້ເນາະ. ເດີນທາງກັນຕໍ່ພີ່ນ້ອງ. ນີ້ຄືບ້ານນ້ຳໂທນເນາະ ເປັນໝູ່ບ້ານນ້ອຍໆ. ອັນນີ້ຢູ່ຄຸ້ມໃຕ້ເດ້ພີ່ນ້ອງ. ໂຕທີ່ບ່າວໂນດໄປຖ່າຍໃຫ້ພີ່ນ້ອງໄດ້ເບິ່ງຫາຄຸ້ມເໜືອເນາະ. ເດັກນ້ອຍນີ້ເຂົາເລີກໂຮງຮຽນແລ້ວ. ບ້ານຊວນ ສະບາຍດີ. ໂຮງຮຽນບ້ານນ້ຳໂທນ ເປັນໂຮງຮຽນອັນປະຖົມ. ສະບາຍດີ. ອ້າວ ເປັນໝູ່ບ້ານທີ່ວ່າຢູ່ໃນຫຸບເຂົາພີ່ນ້ອງເນາະ. ເຮົາວິດໄປນີ້ກະຈະເຂົ້າໄປຈຸດຊຸມພະບັງໄດ້ບັດນີ້ເນາະ. ຕອນນີ້ກະເວລາປະມານ 3 ໂມງແລ້ວແຫຼະ. ບ່າວໂນດກໍຄ່ອຍໆຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄປເລື້ອຍໆ. ບັນຍາກາດຕາມຖະໜົນຫົນທາງທີ່ເຮົາເຂົ້າໄປຈຸດຊຸມພະບັງພີ່ນ້ອງເອີຍ ເຮົາຈະພົບເຫັນຜາຫີນປູນແບບຊີ້ເນາະ ຢາກຄ້າຍໆກັບຢູ່ແຂວງຄຳມ່ວນ ທາງເມືອງບົວລະພາບໍ່ພີ່ນ້ອງ ທາງຍົມມະລາດບໍ່ ທາງມະຫາໄຊບໍ່ເນາະ. ພູແບບຊີ້ນີ້ຢາກຄ້າຍໆຄືກັນເລີຍພີ່ນ້ອງເອີຍ ເປັນພູຫີນປູນ ສຸດລູກຫູລູກຕາພີ່ນ້ອງ. ພູໜ່ວຍນີ້ນີ້ຕິດຈອດກັນພຸ້ນແຫຼະ ຊາຍແດນລາວຫວຽດນາມພຸ້ນເນາະ. ໂອ້ ຕົວນັ້ນກໍແມ່ນພີ່ນ້ອງເອີຍເນາະ ເປັນພູຫີນປູນທັງໝົດເລີຍຕົວນັ້ນກໍ. ພູຜາປ່າໄມ້ອຸດົມສົມບູນຂະໜາດເລີຍທາງເຂດນີ້. ຖ້າວ່າເພິ່ນເປີດເປັນແຫຼ່ງທ່ອງທ່ຽວນີ້ ໂອ້ ບ່າວໂນດບອກເລີຍວ່ານັກທ່ອງທ່ຽວນີ້ມາຫຼິ້ນຫຼາຍທີ່ສຸດເລີຍພີ່ນ້ອງເອີຍ ໃນແຂວງສະຫວັນນະເຂດເຮົານີ້. ຈຸດຫວ່າງນີ້ແຫຼະເປັນຈຸດແລນມາກຂອງສະຫວັນນະເຂດເລີຍ. ຫຼາຍຄົນ ບ່າວໂນດເຊື່ອວ່າຫຼາຍຄົນຍັງບໍ່ເຄີຍເຂົ້າມາ ຫຼາຍໆຄົນກໍເຄີຍເຂົ້າມາ. ສ່ວນຫຼາຍຈະແມ່ນໜ່ວຍງານລັດທີ່ວ່າເພິ່ນເຂົ້າມາພັດທະນາທາງເຂດນີ້ພີ່ນ້ອງເນາະ. ອີກຕໍ່ໜ້າໄປ 10 ປີຂ້າງໜ້າອາດຈະເປັນສະຖານທີ່ທ່ອງທ່ຽວ. ໂອ້ ຜາຫີນປູນຕົວນັ້ນມີຖ້ຳພ້ອມຢູ່ທາງໃນພີ່ນ້ອງ ເຫັນບໍ່? ຢູ່ທາງໃນພຸ້ນມີຖ້ຳ. ຈັກຖ້ຳຫຍັງ ບ່າວໂນດກໍບໍ່ຮູ້ຄືກັນເດີ. ອາກາດຢູ່ທາງເຂດນີ້ຢາກໜາວໆແດ່ພີ່ນ້ອງ ທັງໜາວທັງຝົນ. ຢູ່ທາງເຂດນີ້ ບ່າວໂນດໄດ້ຕຽມເສື້ອກັນຝົນມາພ້ອມ. ເວລາເຮົາຈະເຂົ້າໄປເຂດຊົນນະບົດຕິດກັບຊາຍແດນລາວຫວຽດນາມນີ້ ທາງນັ້ນນະຝົນຈະຕົກ ຝົນຈະຕົກເປັນຕົກລິນຄ່ອຍໆຫັ້ນນະພີ່ນ້ອງ. ແຕ່ວ່າຈະມີອາກາດໜາວພ້ອມເນາະ. ໂອ້ ເປັນຖ້ຳຫຍັງເນາະ ຢູ່ທາງໃນພີ່ນ້ອງ. ໜ້າຈະເປັນຖ້ຳແຕ່ກີ້ ແຕ່ສະໄໝສົງຄາມບໍ່ຈັກ ຮອຍລູກປືນຍິງບໍ່ຈັກເນາະ. ຜາຫີນປູນສູງຊັນເລີຍພີ່ນ້ອງ ທາງເຂດນີ້. ກ່ອນທີ່ຈະເຂົ້າໄປຈຸດຊຸມພະບັງ ບ່າວໂນດຈະພາພໍ່ແມ່ພີ່ນ້ອງມາເບິ່ງວິວແມ່ນ້ຳເຊບັ້ງຫຽງກ່ອນພີ່ນ້ອງ. ວິວແມ່ນ້ຳເຊບັ້ງຫຽງຍາມແລງເນາະ ດຽວມາເບິ່ງນຳກັນ. ເສັ້ນທາງເສັ້ນນີ້ນີ້ແມ່ນເຮົາຈະອອກໄປລາໂກກໍໄດ້ພີ່ນ້ອງ ຫຼືວ່າຈະອອກໄປຫວຽດນາມກໍໄດ້. ເປັນເສັ້ນທາງຫຼັກຂອງຊາວບ້ານເຂົາຢູ່ໃນເຂດນີ້ ອອກໄປລະເປືອ ອອກໄປບ້ານລາກ ບ້ານລະອານພີ່ນ້ອງເນາະ ອອກໄປເສັ້ນນີ້ແຫຼະ. ໃກ້ໆນີ້ແຫຼະພີ່ນ້ອງ ກໍຄືແມ່ນ້ຳເຊບັງຫຽງລົງແລ້ວບໍ່ພີ່ນ້ອງ? ຖ້າວ່າລົງແລ້ວແຫຼະ ມີໂອກາດກໍໜູຈະພາພໍ່ແມ່ພີ່ນ້ອງມາລຸຍເສັ້ນນີ້ເນາະ. ມື້ຕໍ່ມາມື້ຊິກັບຈະລຸຍເສັ້ນນີ້ໄປ. ໂອ້ ລົງແລ້ວພີ່ນ້ອງເອີຍ ແມ່ນ້ຳລົງແລ້ວ ນ້ຳເຊບັງຫຽງເຮົາລົງແລ້ວເນາະ. ປາດໂທ້ ສະບາຍດີ ວ່າຈະແຫຼະ ມາແຕ່ທາງເດີ ມາແຕ່ໄຮ່ບໍ່? ນ້ຳເຊບັງຫຽງລົງແລ້ວເນາະ. ມື້ກ່ອນໆ ບໍ່ໂນດມາເນາະ ປະມານ 2-3 ອາທິດ ນ້ຳເຊບັງຫຽງຍັງບໍ່ລົງພີ່ນ້ອງ ລົ້ນຝາຍແບບຊີ້ເລີຍເນາະ ລົ້ນແບບນີ້ເລີຍ ໄປບໍ່ໄດ້ ຂ້າມບໍ່ໄດ້ພີ່ນ້ອງ ນ້ຳບັກແຮງໜຶ່ງ. ອັນນີ້ກໍຖືວ່າລົງແລ້ວ ຊາວບ້ານເຂົາເຈົ້າກໍທ່ຽວໄປໄຮ່ໄປສວນກໍເສັ້ນນີ້ແຫຼະພີ່ນ້ອງເອີຍເນາະ. ບາງຄົນກໍເມືອບ້ານກໍເສັ້ນນີ້ ທາງເຂດນີ້ຈະເປັນເຂດບ້ານພູດອຍເດີພີ່ນ້ອງ ເປັນເຂດບ້ານພູດອຍ. ທິວທັດບັກງາມໆເລີຍພີ່ນ້ອງເນາະ ບັກງາມໆເລີຍພຸ້ນ. ທາງເບື້ອງນັ້ນຄຶ້ມຝົນ ນ້ຳເຊບັງຫຽງນີ້ ຈຸດກຳເນີດນ້ຳເຊບັງຫຽງນີ້ແມ່ນໄຫຼມາແຕ່ຜູ້ໃດ? ເມືອງບົວລະພາພຸ້ນເດ້ພີ່ນ້ອງເນາະ ເມືອງບົວລະພາ ແຂວງຄຳມ່ວນເນາະ. ເປັນແມ່ນ້ຳນ້ອຍໆ ພີ່ນ້ອງເອີຍ ແມ່ນ້ຳບໍ່ໄດ້ໃຫຍ່ແບບນີ້ ແມ່ນ້ຳເຊບັງຫຽງນີ້ ບັດມາຮອດຈຸດວັງເຮົານີ້ມັນບັກໃຫຍ່ໆເລີຍ. ຍາມແລງປົກກະຕິນີ້ເຮົາຈະເຫັນຊາວບ້ານເຂົາເຈົ້າມາອາບນ້ຳຢູ່ນີ້ ເປັນຫວ່າງໃສ່ນ້ຳຊາວບ້ານເຂົາ ເປັນແຫຼ່ງນ້ຳທຳມະຊາດຂອງຊາວບ້ານ ເຂົາຈະມາໃສ່ນ້ຳຢູ່ນີ້ ອາບນ້ຳຢູ່ນີ້ພີ່ນ້ອງເນາະ. ແຕ່ວ່າອາກາດຄືຊິໜາວ ຊາວບ້ານເຂົາເລີຍບໍ່ມາອາບເນາະ ຫຼືວ່າເຮົາມາບໍ່ທັນເຂົາບໍ່ພີ່ນ້ອງ. ເອົາ ດຽວເດີນທາງກັນຕໍ່ພີ່ນ້ອງເອີຍ ເມືອບໍ່ໄດ້ບັດນີ້ ເຂົ້າໄປຈຸດສຸມກ່ອນເນາະ. ດຽວເອົາໄວ້ມື້ອື່ນມື້ຮື ດຽວບໍ່ໂນດມາໃໝ່. ໂອ້ ຫຍັງຫັ້ນນະ ລະກາຍ ຮະ? ເຫຼັກ ເຫຼັກ ໂອ້ ຫາມເຫຼັກ ພາກັນຫາມເຫຼັກ ໄປ ໄປ ໄປຂາຍເຫຼັກ ໄປຂາຍເຫຼັກ ຢູ່ຊຽງເດີ? ຢູ່ຮ້ານຄຳມະນີລະ ວ້າໂຕ ເດັກນ້ອຍ ນ້ອຍຫາເຫຼັກໄປຂາຍພີ່ນ້ອງ ຄືເຫຼັກລະເບີດ ຂາຍເຫຼັກ ເຢິງບໍ່? ພະບັງພຸ້ນບໍ່? ຈຸດສຸມບໍ່? ໂອ້ ເຢິງພຸ້ນ ໄປ ໄປອັນອາບນ້ຳນຳ ໂອ້ ໄປອັນເປີຍເດີພ້ອມ ໂອ້ໂຕ ສີ່ຫ້າຄົນຊ່ອຍກັນພີ່ນ້ອງເອີຍເນາະ ໄປອາບນ້ຳພ້ອມ ແລ້ວກໍເອົາເຫຼັກໄປຂາຍພ້ອມ. ຊີວິດເດັກນ້ອຍໃນຊົນນະບົດກະຊິປະມານນີ້ໄດ໋ ກະຊິບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ. ໃນຍາມແລງໆແບບຊີ້ ເຂົາໄປຫາຢູ່ຫາກິນແລ້ວ ເຂົາກະອັນນັ້ນແດ່ເນາະ ຫາເຫຼັກແດ່ ເຫຼັກກໍຄືເຫຼັກແຕ່ສະໄໝສົງຄາມໂຮຈິມິນເນາະ ອາດຈະເປັນຊິ້ນສ່ວນລະເບີດພີ່ນ້ອງ ຊິ້ນສ່ວນລະເບີດທີ່ມັນແຕກແລ້ວ ແລ້ວເດັກນ້ອຍເຂົາໄປຂຸດເອົາໃນພູພຸ້ນແຫຼະ ຖືວ່າຫຼາຍໂລເຕີບພຸ້ນ ເບິ່ງ ເຂົາເຈົ້າຊ່ອຍກັນນະເນາະ. ໄປເປີຍເດີຢູ່ໃສ? ໂອ້ຍ ໃກ້ໆນີ້ ຈ່າແກ້ວກ່ອນມາ ຈ່າແກ້ວມາ ວາງກ່ອນເຫຼັກນະ ຢາຍຂະໜົມນ້ອງໆກ່ອນພີ່ນ້ອງ ມາ ວາງກ່ອນເຫຼັກນະ ວາງກ່ອນ. ແມ່ນ ເອົາເຂົ້າແຄມທາງຈັກໜ່ອຍ ເຂົາຊິຕຳ. ຊິໄປຂາຍເຫຼັກ. ໂດຍ. ເຫຼັກອັນເອົາມາແຕ່ພູພຸ້ນ. ໂດຍ. ປາໄປຂຸດເອົາບໍ່? ຊິເຈົ້າໄປຂຸດເອົາບໍ່? ຄົນລະເບີດໃຫ້. ຄົນລະເບີດເອົາໃຫ້. ໂດຍ. ອັນພວກເກັບກູ້ລະເບີດ ຫຼືວ່າພະນັກງານເກັບກູ້ລະເບີດ ອັນພະນັກງານເກັບກູ້ລະເບີດເອົາໃຫ້ເດັກນ້ອຍພີ່ນ້ອງ ເພື່ອວ່າໃຫ້ເຂົາເຈົ້າໄປຂາຍ. ລະເບີດມັນເປັນຊິ້ນສ່ວນລະເບີດນີ້ ເຫຼັກນີ້ ເຫັນເດ້ ເຫຼັກນີ້ຄືຊິ້ນສ່ວນລະເບີດທີ່ວ່າມັນແຕກແລ້ວເນາະ. ບໍ່ເອົາອອກມາກໍໄດ້ ບໍ່ເອົາອອກມາກໍໄດ້. ເຂົາຈະເອົາໄປຂາຍຊື້ຂະໜົມ. ບ່າວໂນດມາເຫັນກໍເລີຍວ່າ ເອົ້າ ແວ່ເອົາຂະໜົມໃຫ້ນ້ອງໆເພິ່ນ ກໍບໍ່ຫຼາຍພີ່ນ້ອງ ເພາະວ່າບ່າວໂນດຍັງຊິໄປຫຼາຍບ້ານຢູ່ ໃຫ້ຄົນລະປະມານສາມສີ່ກ້ອນກໍພໍເນາະ. ເອົ້າ ໂດຍ ເຈົ້າຊື່ຫຍັງເຈົ້າ? ເປືອງ. ຊື່ເປືອງ. ເອົາລູກ ຂອບໃຈກ່ອນ ນົບເອົາ. ຂອບໃຈເດີ. ເອົາ ສາມກ້ອນ. ນີ້ຄືການສອນນ້ອງໆເພິ່ນ ໃຫ້ຮູ້ຈັກປະເພນີເຮົາພີ່ນ້ອງເນາະ ໃນການ ເອົາຂະໜົມນຳຜູ້ໃຫຍ່ ຖ້າມີແຂກມາແລ້ວ ລູກເອົາຂະໜົມແລ້ວຢ່າລືມນົບນຳເພິ່ນເດີ. ໂດຍ. ມີຄົນໃຫຍ່ ເອົາໃຫ້ຜູ້ນີ້ກ່ອນ ຜູ້ນີ້ຊື່ຫຍັງ? ຊື່ກະເດນ. ເອົາລູກ ນົບເອົາ ຂອບໃຈນຳ. ຂອບໃຈ. ໂດຍ ເອົາ ຈັບເອົາ ຈັບເອົາ ຫັ້ນເຫ່ຍແລ້ວຫັ້ນ. ຜູ້ນີ້ເດ້ຊື່ຫຍັງ? ຊື່ພົດ. ຊື່ພົດ ເອົາ ຂອບໃຈກ່ອນລູກ. ຂອບໃຈ. ໂດຍ ເອົາ ຜູ້ນີ້ເດ້ຊື່ຫຍັງ? ຊື່ຄົມ. ຊື່ຄົມ ເອົາລູກ ເອົາ. ຂອບໃຈ. ອັນນີ້ຊິແວະເປີຍເດີພ້ອມເນາະ. ໄປເປີຍເດີນຳກັນໝົດເລີຍ ແມ່ນບໍ່? ເປີຍເດີກໍຄືອາບນ້ຳ ໄປອາບນ້ຳ. ຊື່ລອງ. ຊື່ລອງ. ຂອບໃຈ. ຂອບໃຈແດ່ລູກ. ໂອ້ ເອົາໃຫ້ແຕ່ສາມເລີຍ ເອົາອີກກ້ອນໜຶ່ງ. ບໍ່ ໃຫ້ຜູ້ນີ້ກ່ອນ ອີກກ້ອນໜຶ່ງ ຕື່ມອີກ ຕື່ມອີກກ້ອນໜຶ່ງ. ຜູ້ນີ້ເດ້ຊື່ຫຍັງ? ກະຕີ. ຊື່ກະຕີ. ຊື່ຕີ. ເອົາ. ຂອບໃຈ. ເອົາ ເອົາ ໄປ ໄປ ເປາະ ເປາະ ບາດນີ້. ຂອບໃຈເດີ. ໂດຍ ຊິເອົາອັນ ຂອບໃຈເດີ. ເອົາເຫຼັກໄປຂາຍພ້ອມ ແລ້ວກະໄປອາບນ້ຳພ້ອມ. ເອົາ ຍ່າງໄປ ຊ່ອຍກັນ ຫົກຄົນ ຫົກຄົນແບກຊ່ອຍກັນພຸ້ນ. ຕາມຖະໜົນຫົນທາງທີ່ວ່າເຮົາເຂົ້າໄປນີ້ ເຮົາຈະພົບເຫັນຂຸມລະເບີດແບບຊີ້ຫຼາຍພີ່ນ້ອງ. ຕາມບໍລິເວນນີ້ແມ່ນຂຸມລະເບີດທັງໝົດເລີຍໃດ໋ເນາະ. ອັນນີ້ຄືຂຸມບອມ ຂຸມລະເບີດແຕ່ສະໄໝສົງຄາມໂຮຈິມິນ ພີ່ນ້ອງເອີຍເນາະ. ຕາມຮົ້ວຕາມສວນເພິ່ນນີ້ ເປັນຫຼຸບໆໂນນໆຢູ່ນີ້ແມ່ນຂຸມລະເບີດທັງໝົດເລີຍ. ນີ້ຄືສວນໂຕນີ້ກໍແມ່ນນີ້ ຫຼຸບໆເຂົ້າໄປພຸ້ນພີ່ນ້ອງ ເຫັນບໍ່? ເປັນຂຸມເຂົ້າໄປ ເປັນບໍ່ເຂົ້າໄປໃກ້ກໍໄຜ່ພຸ້ນ ກໍເປັນຂຸມລະເບີດເນາະ. ທາງນີ້ນີ້ ຄັນແມ່ນວ່າເຂົາເຈົ້າຈະເຮັດໄຮ່ເຮັດສວນຕ່າງໆ ລະວັງຂະໜາດເລີຍພີ່ນ້ອງ. ເພາະວ່າລະເບີດນີ້ມັນຝັງຢູ່ພື້ນດິນພຸ້ນເນາະ ເລິກປະມານ 50 ເຊັນພີ່ນ້ອງ ປະມານ 1 ແມັດ 2 ແມັດກໍມີເນາະ. ເປັນລູກບອມພີ່ນ້ອງ ບອມກໍບໍ່ຮູ້ວ່າຊິຖືກບອມຂະໜາດໃດເນາະ. ລູກທີ່ມັນແຕກກໍຊິເຮັດໃຫ້ອັນເປັນຂຸມເປັນບໍ່ແບບຊີ້ພີ່ນ້ອງ. ຖ້າວ່າລູກໃດທີ່ມັນບໍ່ແຕກແລ້ວມັນຈົກ ມັນລົງໄປໃນລຸ່ມພຸ້ນພີ່ນ້ອງ ໃນລຸ່ມພື້ນດິນພຸ້ນເນາະ. ໜ່ວຍງານເກັບກູ້ລະເບີດເຂົາກໍເລີຍວ່າຕ້ອງມາເກັບກູ້ລະເບີດຢູ່ໃນເຂດນີ້. ຍັງຫຼາຍພີ່ນ້ອງເອີຍ ລະເບີດຢູ່ໃນປະເທດລາວນີ້ຍັງຫຼາຍໆເນາະ. ສ່ວນຫຼາຍກໍຊິເລາະລຽບຕາມຊາຍແດນລາວຫວຽດນາມນີ້ແຫຼະ ກໍຄືຫົວພັນເນາະ ຫົວພັນ ຊຳເໜືອ ຫຼວງພະບາງຕ່າງໆ ພີ່ນ້ອງ ຫຼວງພະບາງ ສະຫວັນນະເຂດເນາະ ສາລະວັນພີ່ນ້ອງ ແຖວອັດຕະປືພຸ້ນເນາະ. ທາງເຂດນີ້ຈະມີລະເບີດຫຼາຍພີ່ນ້ອງເອີຍ.